ສະບາຍດີ ສະບາຍດີພີ່ນ້ອງຄົນໄທ ແລ້ວກະພີ່ນ້ອງຄົນລາວເນາະ ທີ່ເຂົ້າມາຕິດຕາມຊົມຊ່ອງຢູທູບ ອາລີຟາມໄກ່ຕໍ່. ມື້ນີ້ແປກໜ້ອຍໜຶ່ງທຸກຄົນ ເນື່ອງຈາກວ່າມື້ວານ ມື້ວັນທີ 2 ກັບວັນທີ 3 ອາລີໄປຕໍ່ໄກ່ ເຮັດຄລິບຕໍ່ໄກ່ແລ້ວເນາະ ເພາະວ່າມີນ້ອງໆຫຼາຍຄົນບອກວ່າ ອ້າຍອາລີໄປຕໍ່ໄກ່ໃຫ້ເບິ່ງແດ່ເນາະ ຢາກເຫັນອ້າຍອາລີແຫກພັນສາ. ອາລີກໍໄປແລ້ວວັນທີ 2 ມາມໍ່ໆທຸກຄົນ ແຕ່ວ່າໄກ່ປ່າເຫຼືອງງາມ ອາລີກໍເລີຍບໍ່ໄດ້ຍິງເນາະ ບໍ່ໄດ້ປົງລ່າງ ປ່ອຍມັນໄປ. ແຕ່ວ່າກະວ່າວັນທີ 3 ແລ້ວອາລີຈະເອົາໄກ່ໂຕເກົ່າຫັ້ນໄປປັກຄືນ ແຕ່ສຸດທ້າຍທຸກຄົນ ວັນທີ 3 ມື້ວານນີ້ ອາລີກໍໄປເນາະ ໄປຕໍ່ຟາກນີ້ ແລ້ວໄກ່ປ່າມັນເຂົ້າ ແຕ່ວ່າເປັນໄກ່ປ່າຄ່ອນຂ້າງແກ່ນະທຸກຄົນ ແລ້ວເຮັດໃຫ້ໄກ່ອາລີມັນຢ້ານ ຕອນນີ້ແບບວ່າເຫງົາເລີຍ ແບບບໍ່ຫ້າວນະ ມັນບໍ່ຫ້າວເນາະ ມັນຢ້ານເລີຍ ມັນຢ້ານເນາະ ແຕ່ກໍເລີ່ມແບບວ່າຂັນແບບດົນໆຂັນເທື່ອໜຶ່ງ ດົນໆຂັນເທື່ອໜຶ່ງ. ອາລີກໍເລີຍປະສົມພັນລຽບຮ້ອຍໝົດລະ ແຕ່ວ່າປະມານອີກ 2 ມື້ທຸກຄົນ ອີກ 2 ມື້ແລ້ວອາລີຈະເຂົ້າໄປ ຈະໄປຕໍ່ບ່ອນເກົ່າຫັ້ນແຫຼະ. ແຕ່ມື້ນີ້ພິເສດໜ້ອຍໜຶ່ງທຸກຄົນ ອາລີມາໃສ່ກັບດັກນົກເນາະ ເພາະວ່າຢາກກິນນົກນ້ອຍປີ້ງ ແລ້ວກະເຮັດໝົກ ເຮັດເອາະຫຼາມເນາະ. ຫຼາຍຄົນກໍເຄີຍໃສ່ ຫຼາຍຄົນກໍເຄີຍແບບວ່າໄດ້ກິນອາຫານແບບນີ້ ຄົງຈະຮູ້ດີວ່າລົດຊາດມັນເປັນແບບໃດເນາະ. ແຕ່ວ່າອາລີຍັງບໍ່ເຄີຍເຫັນພີ່ນ້ອງຄົນໄທເນາະ ທີ່ວ່າໄປໃສ່ກັບດັກຫຼອງແບບນີ້ ຫຼືວ່າໄປໃສ່ນົກແບບນີ້ເນາະ ອາລີຍັງບໍ່ເຄີຍເຫັນຕັ້ງແຕ່ເຮັດຄລິບມາເນາະ. ຖ້າວ່າພີ່ນ້ອງຄົນໄທຄົນໃດເຄີຍໃສ່ ຫຼືວ່າຍັງບໍ່ເຄີຍໃສ່ ກໍຢ່າລືມຄອມເມັນບອກກັນເດີ. ຂອບໃຈທຸກຄົນທີ່ເຂົ້າມາຕິດຕາມຊົມຈົນມາຮອດປັດຈຸບັນນີ້ເນາະ. ອາດຈະມີໂຄສະນາເຂົ້າ ຫຼືວ່າແນວໃດກໍແລ້ວແຕ່ເນາະ ຝາກທຸກຄົນແບບວ່າກົດໄລ ກົດແຊ ກົດຕິດຕາມເດີ ຄອມເມັນເປັນກຳລັງໃຈພີ່ນ້ອງ. ບໍ່ເປັນກຳລັງໃຈກໍໄດ້ ດ່າກໍໄດ້ ບໍ່ເປັນຫຍັງເນາະ. ຮັກແພງກັນ ດ່າແບບຮັກແພງກໍໄດ້. ອັນນີ້ຈະເປັນໂຕແມ່ເດີທຸກຄົນ. ໄປລຸຍກັນເລີຍພີ່ນ້ອງ. ໂອ້ ບັນຍາກາດທາງບ້ານອາລີເນາະ. ຫ້ວຍນ້ຳອັນໂຕນີ້ນີ້ຖືວ່າໃຫຍ່ສຸດລະ ໂຕນີ້ໃຫຍ່ສຸດລະ. ຄັນມີຫ້ວຍນ້ຳໃຫຍ່ນີ້ ໂອ້ ແຮ່ງວ່າຄັກສົມບູນເລີຍ. ອາລີໄປຫາປາໃຫ້ທຸກຄົນໄດ້ເບິ່ງພ້ອມ. ໂອເຄເນາະ ເປັນແນວໃດກໍໄປລຸ້ນເບິ່ງນຳກັນພີ່ນ້ອງ. ໄປລະ. ນີ້ກໍຈະໃສ່ບ່ອນນີ້ຫຼັງໜຶ່ງທຸກຄົນ ເພາະວ່າບ່ອນນີ້ຄ່ອນຂ້າງແບບວ່າຄັກນະທຸກຄົນ. ກ່ອນເຮົາຊິໃສ່ ເຮົາກໍຖາງໃຫ້ມັນນັ້ນໜ້ອຍໜຶ່ງທຸກຄົນ ໃຫ້ມັນແປນໜ້ອຍໜຶ່ງເນາະ ບ່ອນເຮົາຊິໃສ່. ແລ້ວກໍວິທີໃສ່ກໍບໍ່ມີຫຍັງຫຼາຍທຸກຄົນ ມັນຈະມີໄມ້ສອງອັນແບບນີ້ ແລ້ວກໍອຸປະກອນຂອງເຮົາກໍຄືກັບນັ້ນເອງເນາະ ສຳຄັນກໍຄືໂຕແມ່. ເຮົາມາເບິ່ງວິທີໃສ່ ວິທີໃສ່ກໍຈະມີໄມ້ສອງອັນແບບນີ້ທຸກຄົນ. ໂຕນີ້ເອົາມາເພື່ອຫຍັງ? ເອົາມາເພື່ອຄ້ຳແບບນີ້ ເພື່ອຄ້ຳແບບວ່າເວລານົກມັນບິນມາຈັບກໍນີ້ ມັນຈະເປັນແບບນີ້ ລັກສະນະແບບນີ້ເນາະ. ເຮົາກໍຈະຄ້ຳແບບນີ້ເນາະ ແຕ່ໂຕນີ້ມັນຄ່ອນຂ້າງຍາວໜ້ອຍໜຶ່ງເນາະ ຕັດອອກ. ບາງຄົນກໍຈະຊອກໄມ້ທີ່ວ່າມັນຄ່ອນຂ້າງໃຫຍ່ກວ່ານີ້ ແລ້ວກໍຜ່າເອົາກໍໄດ້. ອັນນີ້ອາລີກໍຈະສຽບແບບນີ້ເລີຍ. ສຽບແບບນີ້ ໂຕນີ້ກໍຈະສຽບແບບນີ້ທຸກຄົນ. ນີ້ ເວລາເຮົາໃສ່ເນາະ ນົກມັນກໍຈະມາຈັບ ມັນກໍມາຢືນຢູ່ນີ້ ມາຢອງຢູ່ນີ້ເນາະ. ໂອເຄ ຕອນນີ້ອາລີກໍຈະເຈາະໂຕແມ່ອອກລະ. ອັນນີ້ອາລີຈະໃສ່ໃຫ້ເບິ່ງແຕ່ຫຼັງດຽວ ແລ້ວຫຼັງຈາກນັ້ນເຮົາກໍມາຢາມກັນບາດດຽວເລີຍທຸກຄົນ. ໂຕນີ້ເນາະ ໂຕນີ້ຄ່ອນຂ້າງອັດແໜ້ນເລີຍເນາະ. ໂຕແມ່ເຂົາວ່າບັ້ງໜຶ່ງນີ້ມີ 80 ໂຕ ແຕ່ວ່າບັ້ງລະອັນ 40,000 ກີບເນາະ. 40,000 ກີບກໍປະມານ ເອົາງ່າຍໆເລີຍ 60 ບາດເລີຍທຸກຄົນ. ປົກກະຕິ 50 ຈະເປັນ 30,000 ກີບເນາະ. ອັນນີ້ເຮົາກໍຈະມາຂະໜີບແບບນີ້ ຂະໜີບໂຕແມ່ເນາະ ເບື້ອງໃດກໍໄດ້ ແຕ່ໄປຂະໜີບຄໍນະ ຂະໜີບອັນຫາງມັນ ແລ້ວກໍແບບນີ້ ແບບນີ້ທຸກຄົນ ສຽບກ່ອນກໍໄດ້. ໄມ້ຄ່ອນຂ້າງໃຫຍ່ເນາະ ແບບນີ້ເດີທຸກຄົນ. ໄມ້ຄ່ອນຂ້າງໃຫຍ່ໜ້ອຍໜຶ່ງ ໃສ່ດິນແບບນີ້ໃຫ້ມັນດຳ. ນີ້ທຸກຄົນ ກໍຊິໄດ້ປະມານນີ້ທຸກຄົນ. ອັນນີ້ແລ້ວແຕ່ຄົນເດີ ຈະໃສ່ເລິກ ຫຼືວ່າໃສ່ມິນເນາະ ເພາະວ່ານົກມັນບິນມາ ມັນຄ່ອນຂ້າງແບບວ່າຈັບແຮງຢູ່ແລ້ວນະເນາະ ມັນຈັບແຮງ ບາງໂຕມັນບິນມາປຶບ ຈັບ ລັ່ນເລີຍກໍມີເນາະ ຄັນວ່າໃສ່ອັນນັ້ນ. ແຕ່ວ່າແນ່ນອນນົກມັນບິນມາປຶບນີ້ ມັນຕ້ອງຕອດກິນຢູ່ແລ້ວ ຕ້ອງຕອດກິນຢູ່ແລ້ວ. ໂອເຄ ລຽບຮ້ອຍທຸກຄົນ ງ່າຍໆ ວິທີໃສ່ເນາະ. ແລ້ວກະເຫັນຄົນອື່ນມັກເອົາອັນນີ້ມາຢອງນະ ບໍ່ແນ່ໃຈວ່າຢອງເພື່ອຫຍັງເນາະ ຫຼືວ່າອັນນີ້ມັນຈະເປັນໃບໄມ້ສີຂຽວ ໃບໄມ້ສີຂຽວ ແລ້ວມັນມາຕັດກັບອັນໂຕອັນນີ້ ໂຕນີ້ສີຂາວເນາະ ມັນຈະເລີຍເຮັດໃຫ້ນົກມັນເຫັນດີກໍບໍ່ຮູ້ເນາະ ແຕ່ວ່າເຫັນເຂົາຮ້ອງ ອາລີກໍຮ້ອງໄປຕາມເຂົາເນາະ. ແຕ່ມາເບິ່ງອັນວິທີໃສ່ກໍບໍ່ໄດ້ຍາກ ເຫັນເຂົາເຈົ້າໃສ່ເນາະ ອາລີກໍມາເປັນເລີຍເນາະ ມາໃສ່ເລີຍ. ແບບນີ້ຄ່ອນຂ້າງໂອເຄເລີຍ ປາແບບນີ້ຄ່ອນຂ້າງໂອເຄ ເພາະວ່າມັນຈະມີແບບວ່າກົກໄມ້ປົກຄຸມແບບນີ້ນະທຸກຄົນ ຄຸມໆໆ ແລ້ວມັນຈະເຮັດໃຫ້ມັນເຢັນຕະຫຼອດ ແລ້ວນົກມັນຈະມາຢູ່ເນາະ ມາຢູ່ແລ້ວມັນກະເຫັນເຫຍື່ອຂອງພວກເຮົາ ແລ້ວມັນກະງັບເນາະ. ນີ້ແບບນີ້ ຈັບນີ້ງັບປັບ ລຽບຮ້ອຍ ອິສປາຣາເຮ. ພາກິນຊີ້ນ ຊີ້ນສະຫວັນຫຼວງພະບາງເອີຍເນາະ ຕົກໃຈເບິດພີ່ນ້ອງ. ເຈີເຈົ້າຊາຍກົບຂີ້ກັນຄາກເນາະ ກຳລັງຊິກ້າວໄປຢຽບ ພໍດີເຫັນມັນ ປາ ເທື່ອຍົກຕີນເກືອບບໍ່ທັນພີ່ນ້ອງ ຕື່ນເບິດ ບໍ່ມີບ່ອນຢືນແລ້ວບໍ່ ອາວເອີຍ ໂອ້ຍເນາະ. ບໍ່ມີບ່ອນຢືນແລ້ວບໍ່?